ເອີຍ ຫັ້ນນະ ພໍ່ນ້ອງສາຍຟ້າ ແລ້ວກະນ້ອງບີ້ ນ້ອງສາຍຟ້າ ແລ້ວກະມີອີກຜູ້ໜຶ່ງເປັນມືກ້ອງໃຫ້ນ້ອງບີ້ ກະຊິເປັນປະມານນັ້ນລະພີ່ນ້ອງເອີຍ. ໂທ້ ໂອ້ ພາກັນ ເປັນຈັ່ງໃດຫຳ ນັບແຕ່ມື້ນ້ອງເປັນອັນເຈັບທ້ອງ ແລ້ວກະທີ່ວ່າອ້າຍພາໄປແດ່ ແລ້ວກະ ໄຄແລ້ວ ໄຄແດ່ ໄຄແດ່ ບໍ່ເຈັບແລ້ວ ບໍ່ເຈັບ. ໂດຍ. ໄຄແດ່ນັບແຕ່ມື້ໃດ? ສັກຢາມາແລ້ວກະເລີ່ມໄຄເລີຍ. ໂອ້ ສັກຢາມາແລ້ວກະໄຄເລີຍ. ໂດຍ. ອ້າຍກະດີໃຈນຳ. ໂດຍ. ເປັນໃດ ກິນເຂົ້າກິນນ້ຳແຊບຢູ່ຕິບັດນີ້? ໂດຍ. ກິນຢູ່ບໍ່ເຂົ້ານະ? ກິນຢູ່. ໂທ້ ພາກັນເຮັດຫຍັງເດ້ຜູ້ ພີ່ນ້ອງເອີຍເນາະ. ເອີຍ ຫັ້ນນະ ພໍ່ນ້ອງສາຍຟ້າ ແລ້ວກະນ້ອງບີ້ ນ້ອງສາຍຟ້າ ແລ້ວກະມີອີກຜູ້ໜຶ່ງເປັນມືກ້ອງໃຫ້ນ້ອງບີ້ ກະຊິເປັນປະມານນັ້ນລະພີ່ນ້ອງເອີຍ. ໂທ້ ໂອ້ ພາກັນລ້າງມື ພາກັນລ້າງຕີນ ລ້າງແຂ້ງລ້າງຂາພີ່ນ້ອງເອີຍເນາະ. ຈັກເພິ່ນພາມາ ພາກັນມາແຕ່ໃສເນາະ ຄືຂະລຸກຂະລົນພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາກະຢູ່ທີ່ບ້ານນ້ອງສາຍຟ້າ ບຸນທະວີ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຂຶ້ນມາມື້ນີ້ກະປະເດັນກະຄືວ່າຊິມາຖາມເບິ່ງອາການຂອງນ້ອງບຸນທະວີ ພີ່ນ້ອງເອີຍເນາະ. ຈັກເພິ່ນຢູ່ຫຼືບໍ່ ຍັງບໍ່ຮູ້ ພີ່ນ້ອງເອີຍເນາະ ນ້ອງບຸນທະວີ. ເພາະວ່າຊິມາຖາມອາການວ່າເພິ່ນເປັນເຈັບທ້ອງໜັກມື້ນັ້ນ ອາດຈະຫຼັງຈາກບ່າວແກ້ວໄປສັກຢາແລ້ວ ແລ້ວກະເພິ່ນອາການດີຂຶ້ນສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ກະເລີຍຊິມາຖາມເບິ່ງເນາະ ພີ່ນ້ອງ. ໄປ ຈັກນ້ອງເພິ່ນຢູ່ຫຼືບໍ່ ໄປເບິ່ງນຳກັນ ພີ່ນ້ອງເອີຍເນາະ. ໂອ້ ຄືລັອກຕູ້ຄັກເດ້ນີ້. ໂອ້ ເຮີ້ຍ ຄືມີໂທລະສັບຢູ່ນີ້. ບຸນທະວີ ຢູ່ບໍ່? ໄຂຕູ້ໃຫ້ອ້າຍແດ່. ພຸ້ນ ເຮັດຫຍັງຢູ່? ນອນ. ສະບາຍດີລະ? ໂດຍ ສະບາຍດີເດີ. ໂດຍ. ນອນ. ພຸ້ນນະ ປົດໃນໝວກນະ. ປຶບ ກິນເຂົ້າກິນນ້ຳແລ້ວບໍ່ລະ? ຢູ່ກັບໃຜໃນມື້ນີ້? ຢູ່ຫຼາຍຄົນ. ຢູ່ຫຼາຍຄົນ. ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ກະຊິມາຕວດສອບ ຫຼືວ່າຊິມາຖາມອາການຂອງນ້ອງຫັ້ນແຫຼະ ເປັນຈັ່ງໃດ ນັບແຕ່ມື້ເປັນ ແລ້ວກະມາຮອດມື້ນີ້ ເປັນຈັ່ງໃດອາການຂອງເພິ່ນເນາະ. ທີ່ວ່າເພິ່ນເຈັບທ້ອງໃນມື້ນັ້ນເນາະ ພີ່ນ້ອງ. ອະນຸຍາດປົດເສື້ອສາກ່ອນ ພີ່ນ້ອງເອີຍ ເພາະວ່າມັນຮ້ອນແຮງ. ອ້າຍເຫັນອັນໂທລະສັບຂອງໃຜຢູ່ເນາະ? ອ້າຍບີຊື້ມາໃຫ້ພໍ່ເຮົາ. ໂອ້ ອ້າຍບີຊື້ມາໃຫ້ພໍ່ເຈົ້າ. ດີໃຈນຳ. ເປັນຈັ່ງໃດຫຳ ນັບແຕ່ມື້ນ້ອງເປັນອັນເຈັບທ້ອງ ແລ້ວກະທີ່ວ່າອ້າຍພາໄປແດ່ ແລ້ວກະ ໄຄແລ້ວ ໄຄແດ່ ໄຄແດ່ ບໍ່ເຈັບແລ້ວ ບໍ່ເຈັບ. ໂດຍ. ໄຄແດ່ນັບແຕ່ມື້ໃດ? ສັກຢາມາແລ້ວກະເລີ່ມໄຄເລີຍ. ໂອ້ ສັກຢາມາແລ້ວກະໄຄເລີຍ. ໂດຍ. ອ້າຍກະດີໃຈນຳ. ໂດຍ. ເປັນໃດ ກິນເຂົ້າກິນນ້ຳແຊບຢູ່ຕິບັດນີ້? ໂດຍ. ກິນຢູ່ບໍ່ເຂົ້ານະ? ກິນຢູ່. ຖືວ່າບໍ່ໄດ້ເຈັບ ບໍ່ໄດ້ປວດ ບໍ່ໄດ້ຫຍັງເລີຍຕິບັດນີ້? ໂດຍ. ເປັນປົກກະຕິເລີຍ? ໂດຍ. ຖືວ່າໄປມາກໍສະດວກ. ໂດຍ. ບໍ່ໄດ້ເຂົ້າຫ້ອງນ້ຳ ບໍ່ໄດ້ປວດຮາກອີ່ຫຍັງເລີຍ. ໂດຍ. ໂອເຄ ກະດີໃຈນຳ ເພາະວ່າອ້າຍກະເປັນຫ່ວງ. ໂດຍ. ເປັນຫ່ວງແດ່ ກະມື້ວານນີ້ກະວ່າຢາກຂຶ້ນມາຫາ ແຕ່ອ້າຍກັບພາຫຼານເຈົ້າໄປກວດແດ່ ຫຼານເຈົ້າກໍບໍ່ສະບາຍ ແລ້ວກໍເລີຍໄປກວດບ່ອນນີ້ບ່ອນນັ້ນ ແລ້ວກໍໄປເປົ່າແດ່ຫັ້ນນະ ມັນຫຼາຍ. ບາດນີ້ທີແລກກໍວ່າຊິຂຶ້ນມາ ເພາະວ່າກໍໜ້າເປັນຫ່ວງ ແລະ ຊິຢາກມາຖາມເລື່ອງລາວອາການທີ່ວ່ານ້ອງເຈັບນີ້ແຫຼະ. ໂດຍ. FC ກໍຫຼາຍຄົນຄອມເມັນມາວ່າ ນ້ອງເປັນໄສ້ຕິ່ງບໍ່ ບ່າວແກ້ວ ຄືບໍ່ພານ້ອງໄປໂຮງໝໍໃຫຍ່? ກະຄືວ່າ ອັນນີ້ກະບ່າວແກ້ວກໍບໍ່ຮູ້ນຳເປັນໄສ້ຕິ່ງອີ່ຫຍັງ ແຕ່ວ່າອາການຂອງນ້ອງເປັນແນວໃດມື້ນັ້ນ? ມັນເຈັບ ມັນກະບິດ ມັນສຽບເຂົາ. ອໍ ເຈັບນຳແບບສຽບທ້ອງ. ໂດຍ. ນ້ອງບໍ່ໄດ້ກິນພິດອີ່ຫຍັງບໍ່ມື້ນັ້ນ? ບໍ່. ກິນເຂົ້າແລ້ວມັນເປັນ. ໂດຍ. ກໍຄືເປັນທ້ອງຂີ້ຮາກນີ້ເນາະ. ໂດຍ. ມັນຍືງທ້ອງ ມັນສຽບ ແລ້ວກະຮາກພ້ອມຫັ້ນນະ ພີ່ນ້ອງເອີຍ. ນ້ອງເພິ່ນກໍໂອກໄປ ກອງກອຍ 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 ມາແຕ່ໃສກອງກອຍບາດນີ້? ກອງກອຍມາແຕ່ນີ້ແຫຼະ. ພຸ້ນໄປນັ່ງພຸ້ນ. ໂອ້ ໄປນັ່ງພຸ້ນ. ຫາໄດ້ 25 ນາທີ. ເອີຍ ໄປຫາລອງເສື້ອ. ຫຍັບມາພີ້ເຈົ້າ. ໂອເຄ ມັນຄົນເປື້ອນ ເປື້ອນ. ລົງ ຫຍັບໄປພຸ້ນອີກກໍໄດ້ເຈົ້າ. ບໍ່ ນ້ອງສາຍຟ້າ ໂອເຄ ນີ້ລະ. ມາແຕ່ໃສຫຳ? ມາແຕ່ລົກຫຍ້າ. ມາແຕ່ລົກຫຍ້າ. ອໍ ໄດ້ຫຍັງກິນມື້ນີ້? ເຮົາກິນແຫຼະຕອນເຊົ້າ. ຫຶ? ກິນແລ້ວຕອນເຊົ້າ ຍັງແຕ່ຕອນເພນ. ອັນນັ້ນແຫຼະ ຕອນເຊົ້າແລ້ວກິນຫຍັງ? ຂົ້ວໄຂ່. ຂົ້ວໄຂ່. ບໍ່ໄດ້ໄປຫາເຫັດຫາຮອນບໍ່? ບໍ່ ເຫັດບໍ່ໄດ້ອອກ. ບໍ່ໄດ້ອອກ. ເຮັດບໍ່ເປັນ. ຄືວ່າໄປເຫັນນັ້ນ ນ້ອງສາຍຟ້າວ່າເຈົ້າໄປຫາຫອຍບໍ່? ຫອຍຫຍັງ? ຫອຍກະຕ່າຍ ໄປແຕ່ມື້ໜຶ່ງກັບບັກຕໍ. ໄປຕະຫຼອດ. ໄປຫາຢູ່ໃສ? ໄປກັບບັກຕໍມື້ໜຶ່ງ. ອ້າຍຖາມຮອດໃສກີ້ນີ້ນະ? ສະບາຍດີແລ້ວບໍ່ປ້າລຸງ? ສະບາຍດີປ້າລຸງເດີ. ໂອ້ ຢາກລືມເລີຍເນາະ. ຫຍັງ? ລົກຫຍ້າ ໄດ້ຈັກໄຮ່ລົກຫຍ້ານະ? ຢ່າໄປແກະຕິ. ຮະ? ບໍ່ໄດ້ຈັກໄຮ່. ບໍ່ໄດ້ຈັກໄຮ່. ລົກໜ້ອຍດຽວນະ. ໂອ້ ລົກໜ້ອຍດຽວ. ກິນເຂົ້າແລ້ວບໍ່ຫຳ? ກິນ. ຫຶ? ເຮົາຍັງ. ຍັງ? ຍັງບໍ່ທັນກິນຕິ? ໂອເຄ. ເຮີ້ຍ ຮ້ອນເດ້ພີ່ນ້ອງເອີຍ. ເປັນຈັ່ງໃດມື້ນັ້ນນະ? ນ້ອງບຸນທະວີເປັນຈັ່ງໃດ? ຮະ? ບໍ່ໄດ້ເປັນຈັ່ງໃດ. ບໍ່ໄດ້ເປັນຈັ່ງໃດ. ແຕ່ອ້າຍເວົ້າຈັ່ງຊີ້ຊະ ອຳທີ່ວ່າແມ່ເຈົ້າໂທມາ ເພິ່ນສົ່ງສຽງມາວ່າ ໃຫ້ອ້າຍນະຂຶ້ນມາເອົາເງິນນຳເຈົ້າ. ແຕ່ວ່າກະ ອ້າຍກະວ່າບໍ່ເປັນຫຍັງຫັ້ນນະ. ແລ້ວກະເງິນທີ່ດັ່ງກ່າວທີ່ເຮົາໄປສັກຢາໃຫ້ ເຈົ້າປັນກັນກັບນ້ອງສາຍຟ້າກໍໄດ້. ປັນກັນຊື້ ຊື້ບັດ ແລ້ວກໍຊື້ແຟັບສະບູໃຫ້ເຈົ້າ. ໂດຍ ມື້ແມ່ຝາກເງິນມາ ເຕີມເນັດໃຫ້ເພິ່ນເລີຍ. ໂດຍ. ຄົນລະ 50 ເຕີມ ແລ້ວກໍເພິ່ນໄປຊື້ນ້ຳມັນວານ ໄປຊື້ຂະໜົມ ພໍດີໝົດອີກ 50 ເພິ່ນໄປຊື້ວານໃນຕອນແລງ. ໂດຍ ປັນກັນໃຊ້ ອ້າຍບໍ່ເອົານຳດອກ. ໂດຍ. ເພາະວ່າເງິນສ່ຳນັ້ນກະ ເພາະວ່າອ້າຍຊ່ອຍຫັ້ນນະ. ໂດຍ. ອ້າຍຊ່ອຍເນາະ ເວລານ້ອງເຈັບເປັນຫັ້ນແຫຼະ. ໂດຍ. ເຈັບເປັນກະເບິ່ງກັນຊ່ວງຍາມນີ້ຫັ້ນແຫຼະ ແຕ່ວ່າກະອ້າຍກະຊ່ອຍສ່ຳອ້າຍຊ່ອຍໄດ້ຫັ້ນແຫຼະ ຕໍ່ໄປກະອ້າຍກະບໍ່ໄດ້ມີ. ມີແຕ່ປັນກັນ ແລ້ວກະຕໍ່ໄປນີ້ກະຢາກໃຫ້ ໃຫ້ຢູ່ເຮືອນຢູ່ຊານເດີນ້ອງເດີ ໂດຍ ບໍ່ໃຫ້ໄປທາງໃດ ເພາະວ່າຄັນສົມມຸດວ່າມື້ນັ້ນເນາະ ໂດຍ ຄັນວ່ານ້ອງນະໄປເຮືອນມໍໂຕເນາະ ໂດຍ ຄັນນ້ອງເປັນ ຄັນເປັນຈັ່ງຊັ້ນລະກະບໍ່ມີໃຜເບິ່ງເດ້ນ້ອງ ໂດຍ ບໍ່ມີໃຜເບິ່ງເລີຍ ອ້າຍວ່າລອງຮັບນະ ເບິ່ງ ແຕ່ເບິ່ງໄດ້ ແຕ່ວ່າ ໂດຍ ຊ່ອຍບໍ່ໄດ້ ເພາະວ່າຍ້ອນຫຍັງ ຢູ່ກັບເດັກນ້ອຍກະຮັກສາກໍບໍ່ເປັນເນາະ ໄປໂນ່ນນີ້ນັ້ນນະ ໂດຍ ແຕ່ວ່ານີ້ກະ ແຕ່ວ່າເຈົ້າກໍໂຊກດີທີ່ວ່ານ້ອງສາຍຟ້າກໍຍັງໂທ ໂດຍ ຫາອ້າຍນຳໆຢູ່ ສົ່ງສຽງ ແລ້ວກໍໂທ ໂດຍ ແລ້ວກໍເຖິງແມ່ເຈົ້າໂທມາ ໂດຍ ອັນນີ້ກໍຢາກໃຫ້ນ້ອງ ແລ້ວກໍຢູ່ກັບນ້ອງສາຍຟ້າຊະ ໂດຍ ເພາະວ່າໄປໃສມັນກໍຫຍຸ້ງຍາກ ໂດຍ ຕອນນີ້ກໍໄລຍະກໍ ມື້ນັ້ນຍາມຝົນ ບັກຕໍ່ກໍຢູ່ຕອນເຊົ້າ ບັກຕໍ່ຊິເມືອ ເຮົາກໍຍັງເຈັບຢູ່ ແຕ່ກໍບໍ່ໄດ້ແຮງປານໃດ ໂດຍ ມີຫຍັງກະຮັກສາຕົວເອງຫັ້ນແຫຼະ ໂດຍ ເປັນຈັ່ງໃດກະນຶກຄິດວ່າຄິດເຫັນນີ້ນູ້ນນັ້ນເນາະ ເຮົາກໍຄິດວ່າມັນເຈັບໜ້ອຍໜຶ່ງ ມັນກໍຊິເຊົາ ຄັນແຮງເຈັບເລີຍ ບັກຕໍ່ມາວິດເພິ່ນແຮງເຈັບ ຄືຕອນນັ້ນເນາະ ນ້ອງສີຟ້າພັດເປັນໄຂ້ນອນຜູ້ດຽວໂຄໂລຢູ່ ບໍ່ມີໃຜເຫັນ ບໍ່ມີໃຜຮູ້ວ່ານ້ອງບໍ່ສະບາຍແບບນີ້ແບບນັ້ນ ອ້າຍກໍຍັງຮູ້ນຳຫຼັງ ເສຍໃຈຢູ່ ໂດຍ ໂທຫາກໍບໍ່ໄດ້ ເພາະວ່າໂທລະສັບເພິ່ນກໍຕາຍເດ້ຕອນນັ້ນ ໂດຍ ແລ້ວກໍຢາກໃຫ້ນ້ອງມີຫຍັງກໍຕ້ອງໄດ້ໃຫ້ຢູ່ ເພາະວ່າເຮືອນເຈົ້າກໍມີແລ້ວ ເພິ່ນກໍສ້າງໃຫ້ຢູ່ ໂດຍ ແລ້ວກໍບໍ່ໃຫ້ໄປທາງໃດ ໄປຢູ່ ເລື່ອງໄປກໍໄປຫຼິ້ນ ແລ້ວກໍມານອນ ໂດຍ ແລ້ວກໍເປັນການດີເນາະ ໂດຍ ກໍຄືຮູ້ແຫຼະ ຄົນເຮົາເນາະ ໄປນີ້ ໄປບ້ານນີ້ ບ້ານນັ້ນ ບາງເທື່ອກໍເຮົາເຮັດຜິດພາດເດ້ຊະ ໝູ່ໄລ່ຂ້າເດ້ກະ ໄລ່ຕີເດ້ ເຮັດຈັ່ງໃດ ເຮົາຜູ້ດຽວ ເຂົາໄປຫຼາຍຄົນເດ້ ໂດຍ ແລ້ວກະມີແຕ່ສະຕິການໄປການມາ ແລ້ວກະໄປຢູ່ກໍຕ້ອງເປັນຫ່ວງນ້ອງ ນ້ອງຢູ່ເຮືອນກໍຕ້ອງໂທ ຕ້ອງເຊັກ ໂດຍ ວ່ານ້ອງເປັນຈັ່ງໃດຈັ່ງໃດ ກໍຕ້ອງໄດ້ ໂທມາ ຕ້ອງໄດ້ໂທໄດ້ເຊັກ ໂດຍ ນ້ອງຕົວເອງ ເພາະວ່າພໍ່ແມ່ກໍບໍ່ໄດ້ຢູ່ນຳເດ້ ມີແຕ່ຢູ່ກັນສອງຄົນ ເຂົ້ານ້ຳຄືກັນ ປ່ຽນກັນໜຶ້ງ ຜູ້ໜຶ່ງເຮັດກິນ ແລ້ວກໍຜູ້ໜຶ່ງໜຶ້ງເຂົ້າຊະ ໂດຍ ອ້າຍຢາກໄດ້ແບບນັ້ນ ເຮືອນຊານກໍໃຫ້ກວາດ ເຄື່ອງຂອງທີ່ວ່ານຸ່ງແລ້ວໃຫ້ຊັກໃຫ້ຕົບຫັ້ນນະ ໂດຍ ແລ້ວກະຖ້ວຍບ່ວງ ຊາມຕ່າງໆ ກໍມີແຕ່ເກັບໄວ້ ແລ້ວກະລ້າງ ໂດຍ ລ້າງ ທີ່ອັນໃດທີ່ບໍ່ໃຊ້ ແລ້ວກະລ້າງ ແລ້ວກະມາປະຢູ່ຕູ້ນັ້ນກໍໄດ້ເນາະ ມາປະມ້ຽນ ເພາະວ່າເຮົາຢາກໃຊ້ຍາມໃດມັນກໍສະບາຍເນາະ ແມ່ນບໍ່? ເຮົາກໍສະບາຍວ່າ ເອີ ອັນຂ້ອຍລ້າງໄວ້ລະເດ້ ຂ້ອຍເອົາມາໃຊ້ ໃຊ້ແລ້ວກໍແຊ່ ແຊ່ກໍລ້າງ ໂດຍ ກໍມາໄວ້ ກໍເປັນສະອາດຂອງຕໍ່ເຮົາເອງເນາະ ເປັນການດີ ບໍ່ແມ່ນກິນແລ້ວໄປຖິ້ມຊະຊາຍກໍບໍ່ໄດ້ເດີນ້ອງເດີ ມີແຕ່ ໂດຍ ເຈົ້າກໍເວົ້າວ່າເປັນໄວລຸ້ນຂຶ້ນໃໝ່ແດ່ຫັ້ນນະ ຢາກຮູ້ຢາກຫຼິ້ນ ແຕ່ວ່າເຂົາເຈົ້າກໍຕ້ອງໄດ້ນຶກບອກນ້ອງແດ່ ເຮັດວຽກເຮັດງານຢູ່ເຮືອນຢູ່ຊານນັ້ນແຫຼະ ບໍ່ແມ່ນໄປແບກໄມ້ເນາະ ໂດຍ ມີແຕ່ເຮົາກໍເກັບຢູ່ທີ່ນີ້ແຫຼະ ຄືນະກະປູກຜັກປູກຫຍ້າ ພໍໄດ້ເກັບໄດ້ກິນຫັ້ນແຫຼະ ລວກມີຫຍັງກໍສະບາຍ ພໍໄດ້ເດັດໄດ້ກິນຜັກຫຍ້າ ໂດຍ ກັນເດີ ນະຫຳເດີ ເຫັນປູກຢູ່ນີ້ ໂອ້ຍ ອ້າຍມາກໍ ໂອ້ ດີໃຈແຮງ ທີ່ເຈົ້າໄດ້ປູກຜັກສ່ຳນີ້ກະຖືວ່າໂອເຄແລ້ວ ຖືວ່າສ້າງເປັນຕົນເອງ ມີຜົນລະປູກເນາະ ຕ້ອງຜະລິດອີ່ຫຍັງກໍຕ້ອງ ເຮົາກໍຕ້ອງໄດ້ຜະລິດການຜົນລະປູກທີ່ວ່າຊິເກັບກິນຫັ້ນນະ ເກັບກິນ ບໍ່ແມ່ນເຮົາປູກເພື່ອຄົນອື່ນ ບໍ່ໄດ້ແມ່ນ ເຮົາປູກຜັກເຮົາເພື່ອເຮົາເອງ ຍາມເຮົາບໍ່ມີຊີ້ນບໍ່ມີໜັງເນາະ ເຮົາກໍຕ້ອງໄດ້ເກັບຜັກເກັບອີ່ຫຍັງມາລວກກິນ ຂອງເຮົາມີເດ້ ໂດຍ ປູກໝາກເຜັດ ແລ້ວກະດຸໝັ່ນຫັ້ນແຫຼະ ເຮັດຈັ່ງໃດກະ ເຈົ້າກໍນັບມື້ນັບຂະຫຍາຍໂຕເດ້ ເຕີບໂຕ ໂດຍ ໃຫຍ່ແຕ່ລະມື້ແຫຼະ ໂດຍ ຈັກໜ້ອຍກະໃຫຍ່ໄປກວ່ານີ້ກໍໄປທຳງານເນາະ ໂດຍ ເປັນກໍ່ສ້າງ ແລ້ວກະ ຄັນບໍ່ຢາກເປັນຄົນສ້າງ ເປັນຢູທູບເບີກໍເປີດແຫຼະ ເຈົ້າກໍເປັນຄົນດັງຄົນໜຶ່ງແລ້ວ ຢູ່ທີ່ທົ່ວປະເທດໄດ້ຮູ້ໄດ້ເຫັນແລ້ວ. ໂດຍ ແລ້ວກໍເຮັດແນວໃດກໍທີ່ໄດ້ທີ່ພໍ່ແມ່ ແລ້ວກໍ FC ປ້າລຸງຍ້ອງຍໍກໍເຮັດໄປ ແລ້ວກໍຄັນຢາກເຮັດຢູທູບກໍປູກຜັກແລ້ວກໍຖ່າຍເນາະ ຖ່າຍແລ້ວກໍລົງ. ເຮັດວຽກປັດຈຸບັນຢູ່ໃນເຮືອນໃນຊານ ຊິເປັນຫຍັງເນາະ ຄົນເຮົານັບມື້ເລື້ອຍໆໄປ ແລ້ວກໍເຮັດໄປເນາະ. ໂດຍ. ເດີ ນ້ອງສາຍຟ້າເດີ. ແຕ່ລະມື້ກໍຕື່ນຂຶ້ນມາກໍຫຼົກຊະ ຫຍ້າອັນເດ ໂຕມັນສູງຫັ້ນນະ ໂຕຕ່ຳຢ່າມັນ. ໂດຍ. ຫຼົກໂຕຫຍ້າແກ່ໆເດ້ ແຖວໄຮ່ນານະ ຫຼົກແລ້ວກໍມາຖິ້ມໃສ່ຄັນນາຫັ້ນແຫຼະ. ເວລາເຮົາເກັບກ່ຽວມັນກໍສະບາຍເນາະ ຕອນນີ້ມັນກໍຫຼົກທັນຢູ່ດອກ ເຂົ້າຍັງບໍ່ທັນສູງເດ້. ໂດຍ. ຈັກໜ້ອຍມັນງຳໄດ໋ ບັດຫຍ້າມັນຂຶ້ນມາແລ້ວກໍມັນງຳໃສ່ເຂົ້ານະ ມັນຊິບໍ່ງາມ ແມ່ນບໍ່? ໂດຍ. ຫຍັງກະພານ້ອງເຮັດ ກະອ້າຍເຊື່ອວ່າຄັນນ້ອງບຸນທະວີນີ້ພານ້ອງສາຍຟ້າເຮັດນີ້ ກໍຖືວ່າເປັນການດີເນາະ ນ້ອງກໍບໍ່ໄດ້ຂີ້ຄ້ານເດ້ ນ້ອງສາຍຟ້າ. ຄັນຈະພາເພິ່ນເຮັດ ແມ່ນບໍ່ນ້ອງສາຍຟ້າ? ເຮັດບໍ່? ສົມມຸດອ້າຍບອກໄປແບກລົດຈົກ ເຈົ້າກໍຊິໄປແບກບໍ່? ໃຫຍ່ເນາະ. ສ່ຳປູກໄດ້ແລະເສຍຫຍ້າທັງແຄມເດີ. ຈັກໜ້ອຍແບກລົດຈົກ. ຈັກໜ້ອຍງູມາລອຍ. ເຫັນບໍ່ ແຕ່ລະເທື່ອຕອນນັ້ນກຳລັງສ້າງເດ້ເນາະ ເຮົາກໍ່ເຮືອນ ເຫັນງູມານອນນຳສາຍຟ້າຢູ່. ຕອນບ່າວບຸນເອົາບົ້ງກະຫຼິ້ນໃສ່ບ່າວລີ ຕອນເຮັດຫ້ອງນ້ຳເດ້ ບ່າວລີແລ່ນບົ້ງເຫັນງູ ເຫັນບໍ່ວະ? ບໍ່ແມ່ນ ບ່າວລີແລ່ນໄປ ຕອນຍັງບໍ່ທັນແລ່ນ ແລ່ນວິດແລ້ວຈັ່ງເຫັນງູ. ວ່າ ກະໂຕງູລະ ຕອນນັ້ນເນາະ ງູລະມານອນຢູ່ບ່ອນນ້ອງສາຍຟ້າ ບາດນີ້ເອົາຜ້າຫົ່ມປົກໄວ້ ງູກະນອນຢູ່ຫັ້ນເນາະ ມັນອຸ່ນເດ້. ບັດນີ້ນ້ອງສາຍຟ້າເປີດເນາະ ເປີດຝາຂຶ້ນມາ ບັດເຫັນງູມັນລອຍເຂົ້າມາ. ແມ່ນວ່າ ໂອ້ ໂພດ. ຕອນນີ້ນະ ປູສາດແລ້ວກໍນອນ ນອນແລ້ວເຮົາເອົາເສື້ອເຮົາໄປປົວ ແລ້ວເຮົາກໍນອນຫຼິ້ນ. ງູຫຍັງ? ງູຕາແຮ່ບໍ່ ຫຼືງູເຫົ່າບໍ່? ປ້າ ງູເຫົ່າ. ບໍ່ຫາ ງູເຫົ່າຕິເນາະ. ງູສີລາຍໆເດ້ ຍາວປະມານນີ້ແຫຼະ. ງູອັນໃດບໍ່ຈັກ ງູກະບ້າບໍ່ຈັກ. ມື້ນີ້ປີນກຳແພງມາ ຂ້າມກຳແພງມາກັບບັກຕອງມື້ນະ ມັນເພິ່ງຄໍໃຫ້ເຮົາ ບັກໃຫຍ່ໜຶ່ງ ວູໃສ່ເຮົາ ເຮົາຈະໂດດເຕັມເນື້ອເຕັມກາຍປຸດໂລດ. ແຕ່ເສື້ອເຮົາເກາະກັບ ດີແຕ່ເສື້ອເຮົາບໍ່ເກາະກັບນ້ຳຈັບ. ເຮົາໂດດກັດປຸດ ມອງເຮົາກຳລັງເດ້ ເຮົາກຳລັງຊິລອດ ມັນພັດເພິ່ງຄໍໃຫ້ເຮົາ ເຮົາໂດດເອົາເກາະເສື້ອເຮົາ ມັນເກາະເອົາສາຍສາກເຮົາຈົນຫຼຸດອອກຖົງເສື້ອ. ວ່າ ເຮົາກໍແລ່ນເລີຍ. ຢູ່ໃນໂອ່ງເດ້ ບໍ່ເຫັນບໍ່ໃນໂອ່ງ ໂຕມີນ້ຳເລີຍ ໂຕໃຫຍ່ໜຶ່ງ ຊ່ຳນີ້ນີ້ ຈັກງູຫຍັງ. ເອົາບ່ວງບ້ານຫັ້ນໄປໂຍນໃຫ້ມັນ. ໂອ້ ງູມັນມີຫຼາຍຊະນິດໃດ໋ ງູຂ້ຽວ ງູເຫົ່າ ງູຫຍັງ ໂອ້ ຫຼາຍຊະນິດ ງູກະບາ ງູກະບາແຮ່ງອັນຕະລາຍ. ງູກະບາກັບງູເຫົ່ານີ້ໂຕອັນຕະລາຍທີ່ສຸດ. ງູກັນປ້ອງ. ແມ່ນ ງູກັນປ້ອງ ຄັນມັນໄດ້ຄົບແລ້ວຖືວ່າລຽບຮ້ອຍນະ ວັນນັ້ນເລີຍ. ໄປບໍ່ຮອດໃສ ໄປບໍ່ຮອດ ແນມດາວກໍຍັງບໍ່ເຖິງເນາະ. ບໍ່ເຖິງ. ງູຂ້ຽວຍັງວ່າໄຄ ຄັນວ່າ ຄັນບໍ່ຜິດອີ່ຫຼີລໍ ທີ່ວ່າເຮົາຊິໄປດ່ານນັ້ນ ແລ້ວກະງູຂ້ຽວຍັງວ່າປົວໄດ້ໃດ໋. ຖ້າບໍ່ຮູ້ວ່າງູຫຍັງກັດກະຄືເກົ່າ ລຽບຮ້ອຍຄືເກົ່າ. ງູຂ້ຽວເນາະ ງູຫາງໄມ້ເດ້ ງູຂ້ຽວ ແລ້ວມັນກັດແມ່ຂອງອ້າຍນີ້ ພໍດີກັດນິ້ວມື ແລ້ວກະນິ້ວກ້ອຍນີ້ກະນິ້ວກ້ອຍກຸດເລີຍ ມັນເນົ່າເດ້ ມັນຊ້ຳຂຶ້ນ ຊ້ຳຂຶ້ນ ມັນພໍດີຂໍ້ມືມັນຂະລຸຍອອກເລີຍ ມັນເນາະ ມັນເປື່ອຍ. ໂດຍ. ເວລາມັນກໍໄຂ່ ງູຂ້ຽວບາງທີມັນກໍເອົາຫົວມັນສັບເລີຍ. ເອົາ ກໍຫົວແຫຼະສັບ ງູຫຍັງກໍຫົວແຫຼະສັບ ມັນຊິເອົາຫາງມັນບໍ່ສັບ ເອົາຫາງມັນກໍບໍ່ເຈັບເນາະ ຫາງມັນນ້ອຍໆ. ເຮົາບໍ່ຢ້ານ ເຮົາບໍ່ຢ້ານຫຼາຍງູ ເຮົາ ງູສິງເຮົາກໍບໍ່ຢ້ານ ງູຄໍເຫຼືອງເຮົາກໍບໍ່ຢ້ານ ງູເສືອຟັດເຮົາກໍບໍ່ຢ້ານ. ເອີ ງູເສືອຟັດເຊີຍ ເຫັນເນາະ ແລ່ນເດ້ເຮົາ. ໂອ້ ແລ່ນເລີຍຂ້ອຍ ງູຫຍັງຂ້ອຍກໍແລ່ນນະຂ້ອຍນະ. ເຮົາບໍ່ຢ້ານເຮົາ ຂ້ອຍຢ້ານ ຢ້ານທີ່ສຸດງູນີ້ແຫຼະ. ບໍ່ກະເລ່ນເດ້. ງູກັບຜີ ງູກັບຜີນີ້ຢ້ານທີ່ສຸດຢູ່ໃນໂລກເລີຍ. ເຮົາກໍ ບາລີບໍ່ຈັກ ບຸກກໍຫຼິ້ນນຳບາລີ. ໂອ້ ບຸກກໍຫຼິ້ນເປັນແນວໃດ? ມັນເປັນໂຕຫຍັງ ໂຕກິນຕຸ້ຍຕາບໍ່ກະໂລເລີຍ. ແລ້ວ ໂຕສີຂຽວເດ້ບໍ່ແກ້ວ. ເອີ ໂຕໃຫຍ່ໆ ແລ້ວກໍ ໃຫຍ່ສ່ຳໃດ? ໄດ້ສ່ຳແຂນ? ບໍ່ ສ່ຳນິ້ວໂປ້ນີ້ກະ ສ່ຳນິ້ວໂປ້ນີ້ແຫຼະ ໂຕບັກໃຫຍ່. ໂຕຂົນຍາວໆ ດຳໆ ນະບໍ່? ບໍ່ ໂຕຂຽວໆ ແບບມັນນຸ້ມໆ ແນວນີ້. ເຮີ້ຍ ນີ້ລະວຸ້ນ ຫັກອັນກົກອັນນີ້ໃນຕານະ ກົກມັນແຮງຍັງໄປຕາຍນະ. ເອີ ໂຕບັກໃຫຍ່ໜຶ່ງ ໃຫຍ່ກວ່າໂປ້ມືເຮົາອີກບໍ່ຈັກ. ແບບມັນຢູ່ໃນຕົ້ນດອກ ເຮົາຄິດວ່າເອົາມາ ເຮົາຄິດວ່າລະເອົາມາຫັກມາແຮງມາໃຫ້ບາລີ ເປັນຜົ້ງກະຫຼິ້ນໂຕບັກໃຫຍ່ໜຶ່ງ ບາລີແລ່ນ ຕອນກ່ຽວເຂົ້າອັນນີ້ ແລ່ນບັກໄວ. ບັດມັນໃຫຍ່ມັນເຖົ້າມາແລ້ວມັນເປັນກະຫຼິ້ນບໍ່? ເປັນຫຍັງວະ ເຮົາກໍບໍ່ຮູ້. ມັນເປັນຫຍັງ? ໂຕນ້ອຍກໍເປັນເນາະ. ມັນຊິເປັນນ້ອງສີຟ້າບໍ່? ເອົ້າ ໃສ ຜີຫຼອກ ຜີຫຼອກ ວ່າຜີຫຼອກກາງເວັນເວີຍ. ເອີ ເນາະ ພີ່ນ້ອງເອີຍ ພໍດີມາ ຄືເບິ່ງວິຖ່າຍຄລິບນັ້ນແຫຼະ ຜ້າເຫຼືອມມາໂດດ ເຮົາຈະໂດດເຂົ້າໃນເຮືອນບໍ່ທັນ. ໂດດແລ້ວ ອັນນັ້ນເຮືອນເລີຍ. ໃຜໂດດນ້ຳບໍ່? ເອີ ແລ່ນແລ້ວ ເຈົ້າກໍແລ່ນ. ໂອ້ຍ ບັດມັນມາບມັນໄປ ຄັນມັນຢາກລົງ ມັນມາບ ກໍຖືວ່າມັນຮອດແລ້ວ. ຈົນຮອດຂີ້ດິນໃນມື້ນະ ມາບຈົນແຈ້ງໃນຂີ້ດິນ ເຮົາຈະໂດດໃນເຮືອນ ວ່າຊິໂດດນຳເຮົາ ປະຕູໄຂໄປຫາງດຽວ. ປິດກະໝ່ອງຕິໂທລະສັບ. ເອີ ໄອ້ວີກຳລັງຖ່າຍຄລິບ ກຳລັງເຍືອງ ມາບໂລດ ເສຍຂີ້ດິນແຕກໂລດ. ໄອ້ວີແລ່ນອອກເຮືອນມາ ແລ່ນມາພະລາດ. ກໍດຽວວ່ານ້ອງສີຟ້າບໍ່ຢ້ານແລ້ວ ແລ່ນໝົດເລີຍ ໂດດເຂົ້າໃນເຮືອນ. ບໍ່ຢ້ານຕິນ້ອງສີຟ້າ? ເຂົາໂດດເຂົ້າໃນເຮືອນ ຈົນອອກຂ້າງໜ້າເຮືອນພີ້. ເຂົາໂດດເຂົ້າໃນປົງອຽມຕົວນັ້ນ ເຂົ້າມາຕົວນີ້ ບັດນີ້ແລ່ນໄວນີ້ ຈົນອອກເຮືອນ. ໂດຍ ໂດຍ ເອົາ ບາດນີ້ເນາະ ພີ່ນ້ອງເນາະ ພໍດີມາຖາມຂ່າວ ຖາມຂ່າວນ້ອງບຸນທະວີເນາະ ພີ່ນ້ອງເນາະ ກະຖາມເບິ່ງອາການຂອງເພິ່ນເນາະ ວ່າເປັນຈັ່ງໃດ ເພິ່ນວ່າກະດີຂຶ້ນມາແລ້ວ ພີ່ນ້ອງເອີຍເນາະ. ກະບ່າວແກ້ວກະດີໃຈເນາະ ພີ່ນ້ອງເອີຍເນາະ. ກະຫຼາຍຄົນຖາມວ່ານ້ອງເປັນໄສ້ຕິ່ງບໍ່ ບ່າວແກ້ວຄືບໍ່ໄປປົວນີ້ນີ້ນັ້ນຫັ້ນນະ. ກະຄືວ່າກະບໍ່ແມ່ນເນາະ ພີ່ນ້ອງເອີຍເນາະ ແບບເຈັບທ້ອງສຽບຊື່ໆ ເພິ່ນວ່າ ຍ້ອນເປັນສະນັ້ນເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວກະລຳລາກ່ອນເດີ ພໍ່ແມ່ພີ່ນ້ອງ. ເອົາ ສະບາຍດີ ຂໍຂອບໃຈເດີ ໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.